ຂ່າວດີຢູ່ບໍ່ນ້ອງນ້ຳ? ຮະ? ຊ່ວງນີ້ມີຂ່າວດີຢູ່ບໍ່? ຮະ? ຂ່າວຫຍັງ? ຮະ? ນ້ອງນ້ຳ ນ້ອງນ້ຳ. ທາງໃຜ? ບ່າວຍາວ. ທາງບ່າວຍາວ. ໂດຍ. ໂອ້ ໄດ້ໄຟຟ້າພ້ອມບັດນີ້ເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາຫານ້ອງນ້ຳເພິ່ນພີ່ນ້ອງເນາະ. ພໍດີວ່າມາເມື່ອວານນີ້ກະບໍ່ໄດ້ເຫັນທາງຊ່າງເພິ່ນທາສີຂອບວົງກົບພີ່ນ້ອງເນາະ ເພາະວ່າເພິ່ນເລັ່ງລົງມືໃສ່ບານໃຫ້ມັນແລ້ວພີ່ນ້ອງເນາະ. ກະເລີຍວ່າ ເອົ້າ ຂໍເວລາເຮັດໂຕນີ້ກ່ອນວ່າຊັ້ນພີ່ນ້ອງເນາະ. ມາມື້ນີ້ກະຮຽບຮ້ອຍແລ້ວພີ່ນ້ອງ ໃສ່ ປາດໂທ້ ພີ່ນ້ອງເອີຍເນາະ. ຄັກປານຫຍັງບາດນີ້ພີ່ນ້ອງ ຂາວຈັ້ວະບາດນີ້ພີ່ນ້ອງເອີຍເນາະ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ໄປເບິ່ງໃກ້ໆພຸ້ນພີ່ນ້ອງ. ແນມໄປໄກກໍຄືແບບ ໂອ້ ຄັກຢູ່ໃດ໋ພີ່ນ້ອງ ຕັດກັນເນາະ ຖືວ່າໄດ້ການຢູ່ພີ່ນ້ອງເອີຍເນາະ. ບໍ່ຮູ້ວ່າມື້ນີ້ເພິ່ນຊິທາແລ້ວບໍ່ ຫຼືວ່າແນວໃດເນາະພີ່ນ້ອງ. ກໍເຫັນທາໜຶ່ງ ສອງ ແລ້ວກໍທາງໜ້າເນາະ ທາງເຂົ້າແຫຼະພີ່ນ້ອງ ປະຕູໃຫຍ່ເນາະ ແລ້ວກໍປະຕູໝ່ອງຫ້ອງນ້ອງນ້ຳນະ ທາແລ້ວແລ້ວເນາະ. ບໍ່ຮູ້ວ່າດ້ານຫຼັງແລ້ວຫຼືບໍ່ ຫຼືວ່າແນວໃດເນາະ. ໄປພີ່ນ້ອງ ເຂົ້າໄປຫາທາງຊ່າງກັບນ້ອງນ້ຳເພິ່ນເນາະພີ່ນ້ອງເນາະ. ໄປ ໄປພີ່ນ້ອງເອີຍເນາະ. ອໍ ຄັກແທ້ພີ່ນ້ອງເອີຍເນາະ. ໂອ້ ຊ່າງເບີກເງິນບໍ່ຈັກມື້ນີ້ເນາະ. ຊິແລ້ວແຫຼະ ຢ່າບອກເບີກເງິນກໍເດີວ່າ ໂອ້ຍ ບໍ່ມີເງິນໃຊ້ແຫຼະໂຢ ໃຫ້ເບີກໂລດແຫຼະມື້ນີ້ພີ່ນ້ອງເອີຍເນາະ. ດຽວໄປຫາທາງຊ່າງແຫຼ້ເພິ່ນກ່ອນເນາະ. ກຳລັງ ໂອ້ ຕອກໄມ້ຕະຂໍຢູ່ຊັ້ນນີ້ເນາະ ຕອກເຫຼັກຕະຂໍ. ເອີ ໃສ່ໄປໂລດ ບໍ່ເປັນຫຍັງດອກ. ສະບາຍດີເດີ. ໂດຍ ສະບາຍ ເອີຍ ສະບາຍ ໄປໃສ່ໄປໂລດ. ນີ້ນ້ອງນ້ຳເນາະ. ສະບາຍດີເດີ. ພາກັນຊຸມນຸມຫຍັງເນາະ? ສະບາຍດີ. ພີ່ນ້ອງເນາະ. ຮະ? ອາຈານບໍ່? ບໍ່ ເຮົາວ່າເຮົາຢາກກິນແດ່. ເອີ ສະບາຍດີແດ່. ນ້ອງນ້ຳ ນີ້ມັນເຜົາ ແບ່ງທາງຊ່າງເພິ່ນກິນແດ່ເດີ. ມັນຫຼາຍຢູ່ພີ່ນ້ອງເນາະ ແບບວ່າ ໂອ້ ເຕັມລະບົບເລີຍເນາະ. ຄົນລະຫົວສອງຫົວກໍອີ່ມເລີຍນະເນາະ. ສະບາຍດີ. ນີ້ນ້ອງເຈົ້າບໍ່? ສະບາຍດີ. ບັດຊວນ ບັດຊວນ ແມ່ນບໍ່? ບັດຊວນ. ເອີ ແຊບບໍ່ອີ່ຫຼ້າ? ນ້ອງນ້ຳ ເອົາໄປໄວ້ກ່ອນເນາະ ຂຶ້ນຖ້າເຈົ້າກ່ອນຢູ່ເທິງ. ໄປພີ່ນ້ອງເອີຍເນາະ. ໄດ້ ຊິເປັນຫຍັງ ອັນ ໂດຍ ໂດຍ ປິດມ້ຽນ ບັດເຮົາຂຶ້ນເຮົາລົງຫັ້ນແຫຼະເນາະ. ເປັນຫຍັງດອກ ນ້ອງນ້ຳກໍບໍ່ຄ່ອຍໄດ້ເປີດດອກມຸມນີ້ນະ. ບໍ່ຢາກເຫັນເລືອດນ້ອງນ້ຳ. ບໍ່ຢາກເຫັນ ບໍ່ຢາກເຫັນເລືອດຫົວບໍ່? ເອີ ເຫັນເອົາເນາະ. ອໍ ມຸມນີ້ໃສ່ແລ້ວແຕ່ມື້ວານນີ້ບໍ່ນີ້ ຫຼືວ່າແນວໃດ? ເຊົ້ານີ້ເລີຍນີ້ເນາະ. ອໍ ພີ່ນ້ອງເອີຍເນາະ ຖືວ່າຈວດຈ້າດຢູ່ພີ່ນ້ອງເອີຍເນາະ. ສີກະ ສີຂາວພີ່ນ້ອງເອີຍເນາະ ຂອບຂາວ. ນີ້ ນ້ຳຢືນດູ ຢືນມຸມໜຶ່ງດູ. ເອີ ເອີ ຄັກຢູ່ພີ່ນ້ອງເອີຍເນາະ ໄດ້ການຢູ່. ໂອ້ໂຕ ທາງນີ້ກໍໄດ້ເນາະ. ນີ້ ມຸມນັ້ນແລ້ວລະບໍ່? ແລ້ວເບິດແລ້ວ. ແລ້ວໝົດ. ໂຢ ໄວແທ້ນີ້ພີ່ນ້ອງເອີຍເນາະ. ມີແຕ່ພັກຜ່ອນ ຖ້າແຮ່ຊາຍຫັ້ນແຫຼະ. ແຮ່ຊາຍຊິມາສົ່ງບໍ່? ຈັກເລີຍ ບ່າວຊຽງ ບ່າວຊຽງ ຖ້າບ່າວຊຽງມາ ຖ້າບ່າວຊຽງມາບໍ່? ຖ້າບ່າວຊຽງເພິ່ນມາ ບ່າວຊຽງເພິ່ນບອກບໍ່? ມື້ນີ້ເພິ່ນລົງມາບໍ່ເນາະ? ເນາະ ກະແນມວ່າເຮັດອັນນີ້ແລ້ວລຽບຮ້ອຍແລ້ວ ກໍຄືແບບຈົບເລີຍງານເພິ່ນ ພີ່ນ້ອງເອີຍເນາະ. ເຫຼືອແຕ່ບັນໄດຢ່າງດຽວແລ້ວຕອນນີ້ເນາະ. ອໍ ໃສຫ້ອງນ້ອງນ້ຳນະ? ໂອ້ ລືມເອົາຫູຂໍມາໃຫ້ແມ. ຢູ່ໃນນີ້ມີບໍ່? ຂໍແມ ຂໍລັອກປະຕູນີ້ແມ. ນີ້ວ່າຊິໃຫ້ເຈົ້າໃສ່ຫູນີ້ໃຫ້ມັນ ໄປໃຫ້ຢູ່ໝ່ອງນີ້ນະ. ບໍ່ເປັນຫຍັງ ເຈົ້າຍັງຊິເຮັດຢູ່ ໄດ້ຢູ່ດອກເນາະ. ຊຸມລາວຍັງບໍ່ໄດ້ອັນເມືອພີ່ນ້ອງເນາະ ຍັງເຮັດບໍ່ໄດ້ແລ້ວຊ້ຳ. ນີ້ເພິ່ນເຮັດນີ້ຖືກລະບົບແລ້ວພີ່ນ້ອງເນາະ ໝ່ອງຈັບດຶງອອກດຶງເຂົ້ານີ້ຖືກເລີຍ. ບາງເຈົ້າເພິ່ນອາດຊິເຮັດແບບນີ້ ເອົານອນໄວ້ແບບນີ້ ອັນຫູຈັບນະ ນ້ອງນ້ຳນະ ຫູຈັບເອົານອນປຶບໃສ່ນີ້ ມັນກໍບໍ່ງາມ. ອັນນີ້ຖືກລະບົບ ອັນນີ້ພີ່ນ້ອງເນາະ ຖືກລະບົບລະບຽບເລີຍ. ໂອ້ ໂອ້ ຮຽບຮ້ອຍ ປິດປະຕູແໜ້ນອຽດພີ່ນ້ອງເອີຍເນາະ. ອໍ ທາງນີ້ເດ້ ຮຽບຮ້ອຍເບິດແລ້ວເນາະ. ຍັງບໍ່ແຫ້ງບໍ່ນີ້ ໂດນນີ້ ແຫ້ງແລ້ວພີ່ນ້ອງເອີຍເນາະ. ອັນນັ້ນກໍແຫ້ງແລ້ວເນາະ. ດຽວຈັ່ງລົງໄປເບິ່ງຂ້າງລ່າງນຳກັນເນາະ. ນ້ອງນ້ຳປິດຂ້ອຍມ້ຽນແລ້ວບໍ່ຈັກ. ໂອ້ ຂຶ້ນມາທາງເຮືອນ ສຸດຍອດເລີຍ ຮ້ອນຄັກປານຫຍັງເນາະນະ. ຈັດການພີ່ນ້ອງເອີຍເນາະ ຄັກໆ. ຕອນນີ້ ອັນນີ້ກໍແລ້ວລຽບຮ້ອຍແລ້ວພີ່ນ້ອງເນາະ. ປະຕູນີ້ກໍຄືປະຕູໂບງອຽມນີ້ແລ້ວແລ້ວ ແລ້ວກໍປະຕູຫ້ອງກໍແລ້ວແລ້ວ ແລ້ວເບິດແລ້ວນະເນາະ. ຍັງເຫຼືອແຕ່ລາວໃສ່ຢວງຈັບເທົ່ານັ້ນພີ່ນ້ອງເນາະ. ຢວງຈັບແບບວ່າເວລາລົມພັດເດ້ເນາະ ຕະຂໍນີ້ ຕະຂໍຈັບອັນນີ້ ຈັບອັນນ່າ ບານປະຕູໂບງອຽມມ້ຽນເທົ່ານັ້ນແຫຼະພີ່ນ້ອງເນາະ. ແລ້ວກໍເຮົາຊິຊື້ອັນນັ້ນມາເສີມໃຫ້ລາວອີກໜ້ອຍໜຶ່ງ ຕະຂໍລັອກພີ່ນ້ອງເນາະ ລັອກຫ້ອງນີ້ແຫຼະ ລັອກຫ້ອງໃຫ້ນ້ອງນ້ຳນີ້ແຫຼະນີ້ ລັອກໄວ້ເລີຍ. ເດ້ ໂອ້ ເຮັດການຊະເນາະ. ປະຕູເນາະ ບັດເວລາເຮົາເອົານີ້ຕິດແລ້ວຄືວ່າເບົາເນາະ ເຮົາໃສ່ບານໄປເນາະ ໃສ່ບານພັບໄປແລ້ວ ຕອນເຮົາຍົກຄືວ່າໜັກນະພີ່ນ້ອງເອີຍເນາະ. ແຕ່ພໍເອົານີ້ຈ່ອງມ້ຽນກໍຄືວ່າເບົາໆ ບັດເນາະ. ຕອນໃຫ້ນ້ອງນ້ຳຍົກຜູ້ດຽວນີ້ຈົນບໍ່ຢາກຂຶ້ນນະ ນ້ອງນ້ຳເນາະ. ເບິດບໍ່ສີ? ເຫຼືອໜ້ອຍໜຶ່ງເນາະ. ໃຄແນ່ຊະ ຄິດວ່າອັນຊິບໍ່ພໍພີ່ນ້ອງ ເພາະວ່າທາບໍ່ໄດ້ຫຼາຍນະ ມີແຕ່ແຕ່ງແຕ່ຄິ້ວນີ້ນະ. ສົມມຸດວ່າເປັນຄົນກໍແຕ່ງຄິ້ວຊະເນາະ ທາຄິ້ວໃຫ້ນ້ອງ ຄືນ້ອງນ້ຳເລີຍ. ເຈົ້າທາບໍ່ຄິ້ວ? ບໍ່ເຄີຍທາຄິ້ວ. ບໍ່ເຄີຍບໍ່? ແຕ່ວ່າເຄີຍທາຄິ້ວເນາະ. ສະແດງວ່ານ້ອງນ້ຳບໍ່ເຄີຍແຕ່ງຄິ້ວເທື່ອເນາະ ມີແຕ່ປ່ອຍທຳມະຊາດເລີຍ. ເອົາຫຍັງນີ້ ຊື້ມາໃໝ່ບໍ່? ບໍ່ ຕູ້ສາກໂຕລຳໂພງ. ຕູ້ສາກລຳໂພງ. ເປັນສາກໂທລະສັບເຈົ້າ. ອໍ ໂອ້ ຂຶ້ນເທິງເຮືອນຮ້ອນຄັກອີ່ຫຼີນີ້ ພີ່ນ້ອງເອີຍເນາະ. ສະແດງວ່ານອນກາງຄືນນີ້ ຂຶ້ນນີ້ຕ້ອງພີ້ແຫຼະ ເອົາມານອນຢູ່ນອກພີ້ແຫຼະ. ມີຂ່າວດີຢູ່ບໍ່ນ້ອງນ້ຳ? ຮະ? ຊ່ວງນີ້ມີຂ່າວດີຢູ່ບໍ່? ຮະ? ຂ່າວຫຍັງ? ຮະ? ນ້ອງນ້ຳ ນ້ອງນ້ຳ. ທາງໃຜ? ບ່າວຍາວ. ທາງບ່າວຍາວ. ໂດຍ. ໂອ້ ໄດ້ໄຟຟ້າພ້ອມບັດນີ້ເນາະ ໄດ້ການແລ້ວ. ບ່າວຍາວແຈ້ງເຮົາບໍ່ໄດ້ນີ້? ມື້ເຊົ້ານີ້. ແຈ້ງມື້ເຊົ້ານີ້ເລີຍ. ໂດຍ ປະມານ 11 ໂມງ. ມີໄຟຟ້າແລ້ວເດີພີ່ນ້ອງ ບ້ານນ້ອງນ້ຳເນາະ. ແລກໆຄິດວ່າຊິບໍ່ມີໄຟຟ້າຊັ້ນດອກເນາະ. ເຮືອນງາມເພິ່ນບໍ່ມີໄຟນີ້ກໍບໍ່ຄັກປານໃດແຫຼະນີ້ເນາະ. ຕອນນີ້ມີຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເມື່ອວານນີ້ເປັນຫຍັງ? ບໍ່ເປັນຫຍັງ. ເອົາ ເປັນຫຍັງຄືໄຫ້ເມື່ອວານ? ແສບຕາ. ແສບຕາ. ໂອ້ ດີໃຈມີເຮືອນໃໝ່. ຮະ? ດີໃຈມີເຮືອນໃໝ່. ດີໃຈມີເຮືອນໃໝ່. ໂດຍ. ນ້ອງນ້ຳໄຫ້ເມື່ອວານນີ້ພີ່ນ້ອງເອີຍເນາະ. ຄິດວ່າເອົາຫຍັງມາທາໃສ່ຕາຊັ້ນດອກ. ບໍ່ ໃຜຊິທາ. ບໍ່ ບໍ່ໄດ້ແມ່ນເນາະ ໄຫ້ອອກມາຈາກໃຈເນາະ. ໂດຍ. ຄືໄດ້ຍິນເວົ້າ ບ່າວໄລ່ເວົ້າວ່າ ອັນ ທີ່ກໍເປັນທີ່ຂອງເຈົ້າ ເຮືອນກໍເປັນເຮືອນຂອງເຈົ້າ ເຈົ້າມີສິດວ່າຢາກເອົາໃຜມາຢູ່ກໍຢູ່ໄດ້ວ່າຫັ້ນນາ. ຕາມໃຈບໍ່ຕອນນີ້ນະ? ຕາມໃຈ. ແຕ່ຕອນນີ້ນະ ກໍຄືແບບມີແຕ່ພໍ່ແຕ່ແມ່ແຫຼະເນາະ. ແມ່ນ. ພໍ່ແມ່ເປັນຜູ້ທີ່ວ່າມີພະຄຸນກັບລູກຫຼາຍເດ້ພີ່ນ້ອງເນາະ ເປັນພະໃນບ້ານເລີຍເນາະ. ຄັນວ່າບໍ່ມີເຮືອນມີຊານ ເພິ່ນກໍສັນຫາຫັ້ນນະພີ່ນ້ອງ ເພິ່ນໄປຫາເນາະ. ແຕ່ວ່າບໍ່ມີຫຼັງໃຫຍ່ ເພິ່ນກໍເຮັດໃຫ້ລູກໃຫ້ເຕົ້າຢູ່ຫັ້ນນະ. ແຕ່ກີ້ແຕ່ກ່ອນກໍຄືທີ່ຮູ້ແຫຼະ ເຮືອນເຊເຮືອນຫຍັງກໍຍ້ອນ ໄດ້ຍ້ອນພໍ່ຍ້ອນແມ່ຫັ້ນແຫຼະ. ໂດຍ. ເຮົາມີໂອກາດກໍຕອບແທນບຸນຄຸນເພິ່ນເນາະ. ໃຫ້ເພິ່ນໄດ້ຢູ່ໄດ້ເຊົາບ່ອນງາມໆຫັ້ນແຫຼ້ວ ສັກຄັ້ງໜຶ່ງໃນຊີວິດເພິ່ນເດ້. ເຖິງວ່າເພິ່ນຊິຫາບໍ່ໄດ້ໃນຕອນເພິ່ນຫາກໍເນາະ ບັດນີ້ກໍມີບຸນນຳລູກນຳເຕົ້ານີ້ແຫຼະ. ສົມມຸດວ່າລູກມີບຸນມີຫຍັງກໍໄດ້ ມີແຕ່ໃຫ້ພໍ່ໃຫ້ແມ່ແຫຼະຢູ່ ໃຫ້ນ້ອງໃຫ້ນຸ່ງເນາະ. ແມ່ນ ໃຫ້ແມ່. ນ້ອງຊິໃຫ້ໃຜມາຢູ່ນຳເນາະ? ຜູ້ໃດ ເອົາຜົວເທົ່ານັ້ນແຫຼະ. ບໍ່ເອົາເດີ. ບໍ່ເອົາບໍ່? ໃຜຊິມັກຂີ້ລ້າຍ. ຢ່າເວົ້າໄປ ມັນຍັງບໍ່ຮອດເວລາ. ມື້ໃດຊິຮອດເວລາ? ເນື້ອຄູ່ເຈົ້າມາ ເຈົ້າກໍໄດ້ເອງ. ໃຫ້ເຖົ້າກ່ອນ. ໃຫ້ເຖົ້າກ່ອນ. ໃຫ້ເຖົ້າກ່ອນຈັ່ງໄດ້ຄູ່. ໃຜຊິມັກ? ຄິດບໍ່ຕອນນີ້ນະ ຄິດຢາກໄດ້ຜົວບໍ່? ຍັງ. ເພາະວ່າເຮືອນຫຼັງນີ້ກໍຄືແບບ ຄືທີ່ເວົ້າແຫຼະພີ່ນ້ອງ ນ້ອງນ້ຳເພິ່ນມີສິດເນາະ ເພາະວ່າຜູ້ໃຫຍ່ໃຈດີເພິ່ນຊື້ໃຫ້ນ້ອງນ້ຳ ຊື້ໃຫ້ນ້ອງນ້ຳ ແລ້ວກໍເພິ່ນເຫັນໃນຄລິບ ແລ້ວເພິ່ນກໍຄືທີ່ເຮົາເປັນສະພານບຸນໃຫ້ທາງແມ່ໃຈດີຫັ້ນແຫຼະພີ່ນ້ອງເນາະ. ທາງເພິ່ນກໍຢາກໃຫ້ນ້ອງນ້ຳໄດ້ ຢາກໃຫ້ໄດ້ເຮືອນໄດ້ຊານ ຢາກໃຫ້ມີບ່ອນຢູ່ບ່ອນເຊົາແບບງາມໆ ຄືຄົນອື່ນເຂົາຫັ້ນນະພີ່ນ້ອງເອີຍເນາະ. ຄືເພິ່ນຈັ່ງຕັດສິນໃຈຊ່ວຍນ້ອງນ້ຳມາຫຼາຍໄດ໋ພີ່ນ້ອງເອີຍເນາະ ຫຼາຍແຮງມາທາງເຮົານີ້ພີ່ນ້ອງເອີຍເນາະ. ຄ່າສ້າງນີ້ກໍປາໄປແລ້ວປະມານ 25 ລ້ານແຫຼະພີ່ນ້ອງເອີຍເນາະ. ແລ້ວກໍຄ່າໄມ້ພາສາລາອີກ 20 ລ້ານພີ່ນ້ອງເນາະ 20 ລ້ານໜ້ອຍໆເນາະ. ຖືວ່າແບບເປັນບຸນກຸສົນຂອງນ້ອງນ້ຳເພິ່ນທີ່ມີຕໍ່ກັບຜູ້ໃຫຍ່ໃຈດີແຫຼະ. ແລກໆຄິດວ່ານ້ອງນ້ຳຊິບໍ່ໄດ້ໄຟຊັ້ນດອກ ອັນນີ້ເພິ່ນກໍໄດ້ແລ້ວເດ້ພີ່ນ້ອງເນາະ. ກໍດີໃຈໄປອີກ ຂ່າວຕົວນີ້ເນາະ. ດີໃຈ. ມື້ນັ້ນນະພໍ່ລາວເວົ້າ ໂອ້ ຂາດແຕ່ໄຟແລ້ວ ວ່າຢາກໄດ້ໄຟວ່າ. ນີ້ລາວກໍໄດ້ໄຟສົມໃຈແລ້ວພີ່ນ້ອງເນາະ. ຊິເອົາຊ່າງຢູ່ໃສອັນມາເຂົ້າໄຟໃຫ້? ບໍ່. ມີແຕ່ດຳເນີນການເທົ່ານັ້ນແຫຼະ ໃຫ້ບ່າວຍາວແຫຼະດຳເນີນການໃຫ້. ບ່າວຍາວ. ຖ້າຂ້ອຍເຂົ້າໃຫ້ອັນນ້ອງໄຊກັບພໍ່ນ້ອງປູນານະ ຄືຊ່າງຢູ່ບ້ານແກ້ງຈອງ ຊ່າງໄຟຟ້າ. ແມ່ນບໍ່? ຜູ້ນັ້ນແຫຼະເນາະ. ເບິດທຸກທີ່ ມີແຕ່ລາວຫັ້ນແຫຼະ ເຫັນແຕ່ລາວແຫຼະພີ່ນ້ອງເນາະ. ມີແຕ່ພໍ່ນັ້ນແຫຼະ ຈັກຊື່ລາວຈັ່ງໃດແຫຼະ ເຮົາບໍ່ຈັກຊື່ລາວດອກພີ່ນ້ອງເນາະ. ບໍ່ໄດ້ໄຫ້ບໍ່ຂອງເຈົ້າ? ບໍ່. ສະມ້ອຍ ບໍ່ໄດ້ໄຫ້. ວານນີ້ໄຫ້ດົນບໍ່? ບໍ່. ຮະ? ນ້ຳຕາມັນໝົດແລ້ວ. ນ້ຳຕາເບິດແລ້ວ. ແມ່ນ. ນ້ຳຕາເບິດແລ້ວຫັ້ນນະ. ມີເບິດນີ້ນ້ຳຕາເຈົ້າເນາະ. ໝົດແລ້ວ. ບໍ່ແມ່ນອັນນັ້ນບໍ່ຈັກ ເອົາອັນແນວທາຕາບໍ່ຈັກ ເມື່ອວານນີ້ຈັ່ງ ໃຊ່ ມີ ໄປຖາມບ່າວຍາວ. ແມ່ນບໍ່? ອັນນັ້ນແມ່ນຫຍັງຊະນີ້? ເຫື່ອເນາະ. ເຫື່ອເຂົ້າຕາ. ໂອ້ຍ ພີ່ນ້ອງເອີຍເນາະ. ອ້າວ ດີແລ້ວ ດີແລ້ວ ໄດ້ເຮືອນໄດ້ຊານງາມແລ້ວ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ພາ FC ເນາະ ມາເບິ່ງ ເພິ່ນທາສີຄາດພີ່ນ້ອງເອີຍເນາະ ຄາດປ່ອງອ້ຽມນີ້ແຫຼະ ບານມັນ ວົງກົບມັນວ່າຊັ້ນເນາະ. ລົດຄັກປານຫຍັງ ຂາວພີ່ນ້ອງເອີຍເນາະ ບາດນີ້ເນາະ. ນ້ອງນ້ຳເບິ່ງ ໄປຢືນມຸມນັ້ນດູນະ ຢືນມຸມນັ້ນນະ ເຂົ້າກັນໃຫ້ໄດ້ ເຫັນບໍ່ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີ ຖືວ່າສຸດຍອດ. ທີມຊ່າງເພິ່ນທາກໍເຮັດລະອຽດຢູ່ພີ່ນ້ອງເນາະ. ຫາກະທາບໍ່ນີ້? ແມ່ນ. ຫຶ? ບໍ່ແຫ້ງເດີ ແຫ້ງແລ້ວເນາະ. ປະມານນີ້ເດີພີ່ນ້ອງເດີເນາະ ເນາະ. ໄປ ລົງໄປຂ້າງລ່າງກ່ອນ ນ້ອງນ້ຳ ໄປ. ລະວັງຫົວຊົນປະຕູເດີຫັ້ນນະເວີຍ. ຂ້ອຍຍ່າງລົງບາງທີຂ້ອຍບໍ່ລະວັງກະພໍດີຖືກໝ່ອງນີ້ພໍດີພີ່ນ້ອງເນາະ. ຍັງເຫຼືອແຕ່ອັນນີ້ບາດນີ້ເນາະ ຍັງເຫຼືອແຕ່ເຮັດອັນນ່າ ບັນໄດເນາະພີ່ນ້ອງ. ທາງເຮືອນນ້ອງນ້ຳນີ້ແຫຼະເນາະ. ໄປ ໂອ້ ລູກຕອນ ກັບເຈາະອັນນີ້ເນາະ ເຈາະລູກກອນ. ເພິ່ນເຈາະຍັງບໍ່ໄດ້ແລ້ວພີ່ນ້ອງເນາະ. ເຈາະມັນກໍບໍ່ຍາກດອກພີ່ນ້ອງ ແປັບໆກໍແລ້ວເນາະ ເທົ່ານັ້ນແຫຼະເນາະ. ມຸມນີ້ນີ້ ມາເບິ່ງມຸມນີ້ພີ່ນ້ອງເນາະ. ນີ້ ຕັດຂອບຂາວ ຖືວ່າສຸດຍອດແລ້ວເນາະ. ເຫັນບໍ່ພີ່ນ້ອງ? ຄັກໆໆ ບາດນີ້ເນາະ ຂອບຂາວ ຂາວຄັກປານຫຍັງເນາະ. ບໍ່ໄດ້ໄປທາງໃດ ຮ້ອນແຮງພີ່ນ້ອງເອີຍເນາະ. ສຸດຍອດເລີຍອາກາດ. FC ຄອມເມັນມາແລ້ວ ເລື່ອງຂຶ້ນເຮືອນ ວ່າຂຶ້ນເດືອນ 5 ມັນຮ້ອນ ມັນຮ້ອນວ່າຊັ້ນ ຕ້ອງເດືອນ 6 ວ່າຊັ້ນ. ເຮົາຈົນເມື່ອຍ. ຜູ້ກໍເວົ້າເດືອນ 4 ເດືອນ 5 ກໍງາມເດືອນ ບໍ່? ນະ. ເຈົ້າອັນນ່າກັນບໍ່ກັບພໍ່ເຈົ້າ? ເຈົ້າລົມກັນແນວໃດກັບພໍ່ເຈົ້າ? ບໍ່ເວົ້າ ຊິຂຶ້ນມື້ໃດກໍຂຶ້ນ. ຮະ? ຊິຂຶ້ນເດືອນໃດກໍຂຶ້ນ. ລາວບໍ່ໄດ້ເວົ້າຫຍັງ? ບໍ່ ບໍ່ໄດ້ເວົ້າ. ບໍ່ ກະຕາມໃຈອັນຊຸມເຈົ້າຫັ້ນແຫຼ້ວ. ອາທິດໜ້ານີ້ກໍໄດ້ ຢ້ານ ແມ່ຕາໜ້າຈົນເຈົ້ານັ້ນເຮືອນບັດ ແມ່ຕາຈົນເຈົ້ານັ້ນເຮືອນບັດ ອາຈົນ ອີໂຣກະເຕົາເລີຈິດບັດ. ຮະ? ເຂົາເວົ້າຢ່າຫົດອິດພັກ. ອາຈົນ ມາຫາລະມາ ເຮົາຢ່າຫົດອິດພັກ ມັນຮ້ອນນີ້ ມັນຕາຍ. ແລ້ວພໍ່ເຈົ້າເວົ້າວ່າຂຶ້ນຕອນໃດກໍໄດ້ບໍ່? ໂດຍ. ເອົາ ກໍຕາມໃຈເຈົ້າຂອງເຮືອນຫັ້ນແຫຼະເນາະ. ຄັນວ່າມັນບໍ່ຈົບບໍ່ງາມ ເດືອນ 5 ກໍບໍ່ເປັນຫຍັງ ກໍເລື່ອນໄດ້ ກໍລໍເດືອນ 6 ພຸ້ນແຫຼ້ວ. ບໍ່ ຂຶ້ນຢູ່ກໍໄດ້. ຂຶ້ນເດືອນນີ້ເລີຍ. ຮະ? ຂຶ້ນເດືອນນີ້ເລີຍ ເດືອນ 4 ນີ້ເລີຍ. ມັນຊິທັນບໍ່ເຮັດບັນໄດ? ຄັນເວົ້າແລ້ວ ຮະ? ເຮັດອັນໃດ ຄັນໃດນີ້ ຄະແນນເຮັດບັນໄດແລ້ວກໍຄືແບບຂຶ້ນເລີຍຕິ? ແມ່ນ. ກໍແລ້ວແຕ່ຊຸມເຈົ້າແຫຼະ ຄັນວ່າຊຸມເຈົ້າວ່າຂຶ້ນຢູ່ໄດ້ກໍຂຶ້ນ ຢູ່ຕາມຄົນຢູ່ໄດ້ບາດນີ້. ຜູກອູ່ຕາມຄົນນອນ. ຊິຂຶ້ນລະຖ້າທີມງານກ່ອນ. ປູກບ້ານຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນ ເນາະ. ແມ່ນ. ອ່ະ ພີ່ນ້ອງ ອາຈົນອີຣານດາວເປືອງໃນນຸເຊຍກິນໄດ້ ໜ້າຕາ ພໍ່ເຈົ້າຕັດສິນໃຈເວົ້າວ່າ ຢາກຂຶ້ນຕອນໃດກໍໄດ້ບໍ່? ໂດຍ. ອໍ ແຕ່ວ່າ FC ຄອມເມັນມາຢູ່ວ່າມັນບໍ່ງາມວ່າ ມັນຊິຮອດເດືອນ 5 ແລ້ວເດ້ ເດືອນ 5 ລາວ ພີ່ນ້ອງເອີຍເນາະ. ບໍ່ກີ່ມື້ນີ້ ບໍ່ແມ່ນເດືອນ 5 ແລ້ວບໍ່ຈັກ ລືມເບິ່ງໃນປະຕິທິນແຫຼະເນາະ. ປະມານນີ້ພີ່ນ້ອງ ມີເດືອນທີ່ຂຶ້ນໄດ້ເດືອນ 4 ກັບເດືອນຫຍັງ ເດືອນຄູ່ນີ້ພີ່ນ້ອງເນາະ ເດືອນ 6 ກັບເດືອນອີ່ຫຍັງລະ ທີ່ FC ຄອມເມັນມາຢູ່. ພໍ່ໄປໃສຊະ ນ້ອງນ້ຳ? ພໍ່ໄປນັ້ນ ເຂົາໄປບອກໄປນັ້ນເຮືອນ ມາເຮືອນເຂົາໄປເຮັດຮີດ. ເຮັດຮີດຫຍັງອີກບາດ? ບໍ່ຮູ້. ຮີດໃຜ? ຄົນແຖວບ້ານ. ບໍ່ ເຂົາເຈົ້າຊິເຮັດແຕ່ງງານບໍ່ ຫຼືແນວໃດ? ບໍ່. ຈຳວັນເສົາ. ອໍ ເນາະ ເອົາ ກໍລໍຖ້າຟັງເບິ່ງນຳກັນເນາະພີ່ນ້ອງ ເລື່ອງຂຶ້ນເຮືອນນ້ອງນ້ຳເນາະ ກໍບໍ່ຮູ້ວ່າເພິ່ນຊິຂຶ້ນຕອນໃດເນາະພີ່ນ້ອງເນາະ ລໍບ່າວຊຽງມາ ເພິ່ນວ່າ ບ່າວຊຽງມາເຮັດບັນໄດບໍ່? ໂດຍ. ອໍ ເພາະວ່າຕອນນີ້ຍັງບໍ່ໄດ້ມີຫຍັງເນາະ ອັນນີ້ມີແຕ່ອິດບລັອກ ແລ້ວກະປູນ. ທີ່ຈິງນະ ຖ້າມີອັນໝາກຫີນນະ ກໍຊິໄດ້ຢູ່ ໝາກຫີນກັບຊາຍນະ. ຍັງບໍ່ມີ. ໝາກຫີນແບບເປັນໜ່ວຍນ້ອຍໆ ນ້ອຍໆນະ. ບໍ່ມີ. ໄປຫາສວນມາ ເອົາມາເປັນກະສອບ ເປັນກະສອບມາໃຫ້ເພິ່ນ ອັນນີ້ ເທໃສ່ໝ່ອງນີ້ເດ້ ໝ່ອງບັນໄດນີ້ເດ້ ແລ້ວກໍອັນນັ້ນບາດ ກັບຊາຍນະ ຊາຍໃນຫ້ວຍໃນຮ່ອງນະກໍໄດ້. ມັນໄກ. ບໍ່? ແມ່ນ ຄັນມີລົດໄຖນີ້ ເຈີຢູ່ລົດ ມີລົດກໍບໍ່ມີ. ດຽວມີແຕ່ລໍບ່າວຊຽງມາເທົ່ານັ້ນແຫຼະຊະເນາະ. ໂດຍ. ເນາະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງເນາະ FC ທຸກໆຄົນເດີພີ່ນ້ອງເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ. ມື້ນີ້ກໍພາພໍ່ແມ່ພີ່ນ້ອງເນາະ ມາເບິ່ງນີ້ແຫຼະ ການທາສີຂອບປະຕູ ຂອບວົງກົບພີ່ນ້ອງເນາະ ເຮືອນນ້ອງນ້ຳເພິ່ນ ມາກະເພິ່ນກະແລ້ວແລ້ວໄດ໋ພີ່ນ້ອງເອີຍ ຍັງເຫຼືອແຕ່ເຈາະ ອັນນີ້ໃສ່ລູກກອນຢ່າງດຽວເນາະ ແລ້ວກະກໍ່ນີ້ກະຄືຈົບງານເລີຍບາດນີ້ພີ່ນ້ອງເອີຍເນາະ. ກໍ່ບັນໄດນີ້ເນາະ ກະຈ່າຍເງິນເພິ່ນເນາະ ເພິ່ນວ່າເພິ່ນຖ້າເອົາເງິນບາດດຽວພີ່ນ້ອງເອີຍເນາະ. ທາງຊ່າງກະດີຄືກັນເນາະ ແລ້ວງານເບິດກະຈ່າຍເງິນເພິ່ນເນາະ ເພິ່ນກະບໍ່ໄດ້ວ່າຊິບັງຄັບເອົາເງິນຫັ້ນນະ ມີແຕ່ບອກວ່າແລ້ວງານກ່ອນ. ຊ່າງທີມນີ້ຖືວ່າແບບ ໂອ້ ສຸດຍອດ ເພິ່ນເບີກເງິນແຄ່ສອງເທື່ອພີ່ນ້ອງ ເບີກນຳບ່າວຍາວເທື່ອໜຶ່ງ ເບີກນຳເຮົາເທື່ອໜຶ່ງ ຄືແບບຫຼັງຈາກນັ້ນກໍຍາວເລີຍເນາະ ເພິ່ນກໍບໍ່ໄດ້ເບີກ ມີແຕ່ຖ້າເອົາບາດດຽວວ່າຊັ້ນເນາະ. ຍັງເຫຼືອຢູ່ 20 ລ້ານຕອນນີ້ນຳເຮົາພີ່ນ້ອງເອີຍເນາະ. ເອົາ ປະມານນີ້ລະນ້ອງນ້ຳເດີ. ໂດຍ. ມື້ແລງວ່າກັນໃໝ່ ຄັນວ່າຊິໄດ້ເຂົ້າມາພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາກໍມື້ອື່ນແລ້ວຈັ່ງພໍ້ກັນເນາະ. ໂດຍ. ກໍບໍ່ຮູ້ວ່າທາງຊ່າງເພິ່ນຊິມາອີກບໍ່ມື້ອື່ນເນາະ. ຍັງບໍ່ຮູ້. ຊ່າງ ມາບໍ່ມື້ອື່ນ? ມື້ອື່ນໃດ? ແຫ່ຊາຍມາ ມາບໍ່? ອໍ ຢ້ານແຕ່ບ່າວຊຽງມາບໍ່ທັນນະຕິ. ໂອເຄພີ່ນ້ອງເອີຍເນາະ ໄປແລ້ວເດີນ້ອງນ້ຳເດີ. ກິນເຂົ້າກິນນ້ຳກ່ອນ. ມີຫຍັງໃຫ້ອ້າຍກິນ? ປາກະປ໋ອງນັ້ນ. ອີກແລ້ວ ປາກະປ໋ອງອີກແລ້ວ. ເອົາໆໆ ໂອເຄ ໂອເຄ ອ້າຍໄປກ່ອນ ກິນມາເປັນທີ່ຮຽບຮ້ອຍແລ້ວລະເນາະ. ຂອບຄຸນພໍ່ແມ່ພີ່ນ້ອງເດີ ນ້ອງນ້ຳເດີ. ຂອບໃຈທາງຜູ້ໃຫຍ່ໃຈດີນຳເດີ ທີ່ໄປຊ່ອຍນ້ອງນ້ຳ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ໄດ້ ສາທຸ. ແລະ ຂອບໃຈນຳທີມງານນຳເດີ ໝົດສູ່ຜູ້ສູ່ຄົນ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ຢ່າໃຫ້ໄດ້ ສາທຸ. ໂອເຄ ໄປແລ້ວພີ່ນ້ອງເອີຍເນາະ. ພໍ້ກັນໃໝ່ເດີພີ່ນ້ອງເດີ. ສະບາຍດີເດີ. ສະບາຍດີ. ບາຍນ້ອງນ້ຳ.